ແມ່ນບໍ່ທ່ານວິລະຊົນ? 24 ອົງສາ, ຍາມນອນຂ້າພະເຈົ້າ 25 ອົງສາ, ດຽວນີ້ 24 ອົງສາ. ຢູ່ນອກຫັ້ນ -3, ຢູ່ໃນບ້ານຂ້າພະເຈົ້າ 24 ອົງສາ. ປັບອາກາດໄດ້. ນີ້ ມັນສະໜຸກສຸຂະສ່ຳໃດລະພີ່ນ້ອງ? ມັນສ້າງຕັ້ງແຕ່ໂຮງຮຽນແກ້ວ ໂຮງຮຽນເຈັກແມ່ນບໍ່ລະ? ເຈັກມັນກໍມາເຜີຍແຜ່ລັດທິຂອງມັນ, ແກ້ວມັນກໍມາສົ່ງເສີມລັດທິຂອງມັນ. ນີ້ແຫຼະພີ່ນ້ອງ, ຂອບໃຈຈັສມິນເດີ, thank you. ມື້ນີ້ໄດ້ກຳລັງໃຈຫຼາຍເດີ ມື້ນີ້ເດີ. ຂອບໃຈນ້ອງຫຼານຈັສມິນເດີພີ່ນ້ອງ, ໄດ້ 20 ໂດລາ US. ຂອບໃຈຫຼາຍໆ, ໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງເດີ, ຖືກຫວຍລວຍເບີ, ສຸຂະພາບເຂັ້ມແຂງເດີລູກຫຼານເດີ. ດັ່ງນັ້ນແຫຼະພີ່ນ້ອງ, ເຮົາເຫັນແລ້ວວ່າ ປະເທດລາວຂອງເຮົານີ້ນະ ມັນບໍ່ໜ້າຈະເປັນຢ່າງນີ້ເລີຍ. ຖ້າວ່າຄວາມຄິດບໍລິຫານຄືຄວາມຄິດຄືຂ້າພະເຈົ້ານີ້ນະ, ເຮັດເພື່ອປະຊາຊົນ, ເປີດທາງໃຫ້ປະຊາຊົນມີໂອກາດຄ້າຂາຍ, ສົ່ງເສີມການຜະລິດຂອງປະຊາຊົນທຸກຊະນິດທຸກດ້ານ, ໃຫ້ທຶນໃຫ້ຮອນປະຊາຊົນ, ໃຫ້ສິດ ໃຫ້ດິນ ຫ້າມຂາຍ, ໃຫ້ດິນກະເສດ ເຮັດເປັນກະເສດໃຫຍ່. ຜູ້ໃດບໍ່ຢາກເຮັດກະເສດ, ບໍ່ຢາກເຮັດໄຮ່ເຮັດນາຄືຕາມບ້ານນອກ, ເຂົາບໍ່ຢາກເຮັດນາແລ້ວ. ຕ້ອງໃຫ້ດິນນານັ້ນເຊົ່າ, ມີຄົນເຊົ່າ, ເຮັດເຈາະຈົງເລື່ອງກະເສດ, ຂາຍການກະເສດໃຫ້ກຸ້ມບ້ານກຸ້ມເມືອງ. ຜູ້ໃດບໍ່ຢາກເຮັດກໍໃຫ້ຄົນເຊົ່າ, ແຕ່ບໍ່ແມ່ນເຊົ່ານ້ອຍເດ້, ໃຫ້ພວກຟາເມີເຊົ່າໂລດ. ເຊົ່າແຕ່ຟາເມີຄົນໃນປະເທດເດ້, ບໍ່ແມ່ນມາຈາກຕ່າງປະເທດເດ້. ເຫັນບໍ່? ແລ້ວຜົນລະປູກຄືເຂົ້ານີ້ສົ່ງອອກ, ອາຫານການກິນສົ່ງອອກ, ຕ້ອງໄລ່ໃສ່ລາຄາທັງໝົດ, ອັນໃດໄດ້ດີ, ອັນໃດບໍ່ໄດ້ດີ. ລັດຖະບານຕ້ອງປະເມີນ. ຖ້າຂ້າພະເຈົ້າປົກຄອງ, ຂ້າພະເຈົ້າຕ້ອງຄິດແບບນັ້ນ. ເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນມີຢູ່ມີກິນ, ສົ່ງເສີມການສຶກສາເຂົາ, ນັບຕັ້ງແຕ່ຊາວບ້ານ ໃຫ້ມີຄວາມຄິດກວ້າງໄກ, ຮັບຮູ້ກ່ຽວກັບໂລກ, ໂລກາວິວັດ, ໂລກາກະທັດທີ່ກວ້າງຂວາງ, ເຮົາໃຫ້ເຂົາເຈົ້າເຫັນ ທັງການເມືອງການບ້ານ, ທັງເສດຖະກິດ ແລະ ສັງຄົມ ແລະ ການຕ່າງປະເທດ. ສິດສອນລູກຫຼານໃຫ້ມີພູມຄຸ້ມກັນໂຕເອງ, ໃຫ້ຮູ້ຈັກກົດໝາຍ ແລະ ລະມັດລະວັງ, ໃຫ້ຮູ້ຈັກສິດໂຕເອງ, ບໍ່ຈຳກັດຮັດແຄບ, ບໍ່ກີດກັນ, ບໍ່ເກືອດຫ້າມ ແລະ ຕ້ອງໃຫ້ຮູ້ຈັກອັນຕະລາຍ. ດັ່ງໃນຕ່າງປະເທດທີ່ເຂົາສອນເດັກນ້ອຍຕັ້ງແຕ່ອະນຸບານມາ, ເຂົາບໍ່ໄດ້ສອນໃຫ້ກຽດຊັງຄົນເດ້. ສົງໄຂ ຍັງບໍ່ທັນໄປລຸງໂພ, ຍັງບໍ່ທັນໄປ, ວັນທີ 20 ປາຍເດືອນໜ້າພຸ້ນ. ດັ່ງນັ້ນພີ່ນ້ອງ, ເຂົາບໍ່ໄດ້ສອນໃຫ້ຊັງຄົນ, ແມ້ແຕ່ຜິວດຳ, ຜິວແດງ, ຜິວເຫຼືອງ, ຜິວຂາວກະຢ່າ, ເຂົາຢູ່ຮ່ວມກັນ, ເຂົາສອນໃຫ້ຮັກກັນ, ເຂົາສອນໃຫ້ແບ່ງປັນກັນ, ເຂົາສອນໃຫ້ມີມາລະຍາດ. ເຂົາບໍ່ໄດ້ສ່ຽມສອນໃຫ້ກຽດຊັງພັກນັ້ນຝ່າຍນີ້. ເຫັນບໍ່ລະພີ່ນ້ອງ? ເຂົາບໍ່ມີ, ເຂົາບໍ່ມີສ່ຽມສອນ, ເຂົາບໍ່ມີຕ້ຽມ. ດັ່ງນັ້ນເດັກນ້ອຍຈຶ່ງມີມາລະຍາດ. ກັບມາບ້ານມາເຮືອນມີລະບຽບ, ຮູ້ຈັກປ້ອງກັນໂຕເອງ. ເຂົາສອນໃຫ້ຮູ້ຈັກປ້ອງກັນໂຕເອງ, ເຂົາສອນໃຫ້ຮູ້ຈັກສິດໂຕເອງ. ເດັກນ້ອຍມາບ້ານນີ້ ມັນຈະບອກຮອດພໍ່ຮອດແມ່ ຖ້າເວົ້າບໍ່ຖືກ. ມັນວ່າຢູ່ໃນໂຮງຮຽນບໍ່ໃຫ້ເວົ້າແບບນັ້ນ, ຢູ່ໃນໂຮງຮຽນບໍ່ໃຫ້ເວົ້າແບບນີ້ນະ. ເຂົາສ້າງຄົນນະ. ດັ່ງນັ້ນບຸກຄະລາກອນຂອງເຂົາ, ອະນາຄົດຂອງເຂົາກໍຄືເດັກ. ເດັກໃນວັນນີ້ກໍຄືຜູ້ໃຫຍ່ໃນວັນໜ້າ. ດັ່ງພວກຫຼານ ນ້ອງນຸ່ງລູກຫຼານທີ່ຮັບຟັງຮັບຊົມຢູ່ນີ້, ອີກໃນຕໍ່ໜ້າກໍຈະເປັນຜູ້ນຳຄົນ, ກໍຈະເປັນຜູ້ສິດສອນຄົນ, ຈະເປັນຜູ້ເຖົ້າຜູ້ແກ່. ແຕ່ເປັນຜູ້ເຖົ້າຜູ້ແກ່ກໍຍັງບໍ່ຢຸດບໍ່ເຊົາ, ດັ່ງຄືພວກຂ້າພະເຈົ້ານີ້ແຫຼະ ຍາລຸງໂພຈັ່ງຊີ້ ທ່ານພູເງິນຈັ່ງຊີ້ ເປັນຜູ້ເຖົ້າຜູ້ແກ່ ແຕ່ບໍ່ໄດ້ຢຸດບໍ່ໄດ້ເຊົາ ຍັງເປັນຫ່ວງນຳລູກນຳຫຼານ ເຫັນບໍ່ລະ? ຍັງເຫັນໃຈລູກເຫັນໃຈຫຼານ ຍັງຫ່ວງໃຍລູກຫຼານໃນປະເທດ ທີ່ໄດ້ຮັບຜົນກະທົບຈາກການປົກຄອງການບໍລິຫານນີ້ ໄດ້ມາຊີ້ແຈງ ໄດ້ມາເວົ້າໃຫ້ຟັງ ໄດ້ມາອຸບ ປຸກລະດົມຈິດໃຈໃຫ້ມີຄວາມອົດທົນ ກ້າວຕໍ່ໄປ ທົນຕໍ່ໄປ ສູ້ຕໍ່ໄປ ເພື່ອສະແຫວງຫາເສລີພາບ ແລະ ປະຊາທິປະໄຕ. ຜູ້ຍິງລາວຖືກເຂົາຄຸກຄາມຄູ່ມື້ນີ້ ແຕ່ຜູ້ຍິງລາວກໍບໍ່ໄດ້ຮຽນການປ້ອງກັນໂຕ. ຂ້າພະເຈົ້າເຂົ້າໄປເບິ່ງໃນເຟສບຸກ ຂ້າພະເຈົ້າເຂົ້າໄປເບິ່ງໃນຢູທູບ ຂ້າພະເຈົ້າເຂົ້າໄປເບິ່ງໃນຕິກຕັອກ ຜູ້ຍິງສ້າງໃຫ້ຕົວເອງເປັນເຫຍື່ອເອງດຽວນີ້ນະ. ໂຊຕັ້ງແຕ່ອາຍຸ 12 13 ປີ ບໍ່ຈັກເດ້ງ ບໍ່ຈັກເດືອກ ບໍ່ຈັກໂຊນົມ ໂຊເອິກ ໂຊກົ້ນ ແລ້ວຢ້ຽວ ຢ້ຽວກັບຄົນຈີນ ຄົນເຈັກ ຄົນແກວ ຄົນທີ່ບ້າກາມນັ້ນ ມັນກໍເຫັນວ່າໂຕນີ້ ປະເທດລາວເປັນເຫຍື່ອ ເປັນເຫຍື່ອຂອງເຂົາ. ເຂົາເຫັນວ່າຜູ້ຍິງລາວນີ້ອ່ອນຊ້ອຍ ເຂົາເຫັນຜູ້ຍິງລາວນີ້ບອບບາງ ເຂົາກໍຢາກມາ ເຂົາກໍສະແຫວງຫາ ເຂົາຢາກລັກເອົາໄປ ເຂົາຢາກຫຼອກເອົາໄປ ເຂົາຢາກທຳລາຍ. ນັ້ນແຫຼະ ນາຍທອງສິງນັ້ນແຫຼະ. ນີ້ເລື່ອງຂອງມັນນະ. ດັ່ງນັ້ນ ລັດຖະບານນັ້ນ 50 ປີ ບໍ່ມີການສ້າງພູມຄຸ້ມກັນໃຫ້ປະຊາຊົນເລີຍ. ພວກນັກປະຕິວັດກໍເປັນໄປເບິດແລ້ວ ຕາຍເບິດແລ້ວ ເຫຼືອແຕ່ພວກໂຈນບາດນີ້. ພວກຢາກໄດ້ການປະຕິວັດ ພວກຢາກໄດ້ສັງຄົມນິຍົມ ພວກຢາກໄດ້ລັດທິຄອມມູນິດນັ້ນຕາຍເບິດແລ້ວ ໄປນອນເຝົ້າຫຼຽນແລ້ວພວກນັ້ນ. ເຖົ້າແລ້ວ ເຮັດຫຍັງບໍ່ໄດ້ແລ້ວ. ເຂົາສົ່ງໄປຢູ່ບ້ານ ເງິນບຳນານເຈົ້າໄດ້ເທົ່າໃດພໍ່ຕູ້ ພໍ່ຫຼວງ? ເງິນບຳນານໄດ້ 20 ດອນ 30 ດອນ 40 ດອນ ບາງຄົນບໍ່ໄດ້ຊ້ຳ. ໃນປະເທດອາເມລິກາ ແຄນາດາ ເຂົາໃຫ້ເສລີພາບເບິດຄົນນະ. ຮຽກຮ້ອງໄດ້ເບິດ ຕໍ່ວ່າຕໍ່ຂານໄດ້ເບິດ ຟ້ອງສານໄດ້ເບິດ. ນີ້ ຄົນມີສິດມີສຽງ ຄົນບໍ່ໄດ້ຢ້ານ ບໍ່ໄດ້ກົວ. ບໍ່ມີຜູ້ໃດມາຂົ່ມເຫງເຕັງເຕັກ ບໍ່ມີຜູ້ໃດມານາບຂູ່. ນີ້ ປະເທດທີ່ເຂົາຈະເລີນ. ດັ່ງນັ້ນ ການສຶກສາຍິ່ງໄກ ແມ້ແຕ່ເອົາລູກເອົາຜົວແລ້ວກໍຍັງສຶກສາໄດ້ ຮຽນຕໍ່ໄດ້ ຮຽນຈົບແລ້ວບໍ່ມັກ ປ່ຽນອັນໃໝ່ ໄປຮຽນອັນໃໝ່ອີກ ເພີ່ມຄວາມຮູ້ເຂົ້າໄປອີກ. ຮຽນເກັ່ງແລ້ວ ຈົບແລ້ວ ໄປຕໍ່ຕ່າງປະເທດ. ດັ່ງລູກດັ່ງຫຼານຂ້າພະເຈົ້າ ຈົບຢູ່ການາດາເບິດແລ້ວບ່ອນຮຽນນີ້ ໄປຮຽນຕໍ່ອາເມລິກາອີກ. ເຫັນບໍ່ລະ? ສະແຫວງເອົາຄວາມຮູ້ມາພັດທະນາຕົວເອງ ສະແຫວງເອົາຄວາມຮູ້ມາເສີມໃສ່ບາລະມີຕົວເອງ. ມັນເປັນໂອກາດ. ຖ້າຢູ່ໃນປະເທດລາວມີໂອກາດນັ້ນບໍ່? ບໍ່ມີ ບໍ່ມີ. ປະເທດລາວບໍ່ມີໂອກາດນັ້ນ. ເປັນຫຍັງ? ພັກລັດຢຽບເຕັງໄວ້ເບິດ ຂົ່ມເຫງໄວ້ເບິດ. ປະຊາຊົນປາກບໍ່ໄດ້ ໄອບໍ່ດັງ. ໄດ້ຍິນບັກທອງລຸນເວົ້າວ່າ ບັກໜ້າດ້ານຫັ້ນນະມັນເວົ້າ ຂໍໃຫ້ປະຊາຊົນມາກວດສອບພັກລັດ ກວດສອບພຶດຕິກຳພັກລັດອັນບໍ່ດີນຳກັນ. ອອກມາ ອອກມາຮ່ວມກວດສອບວ່າຊັ້ນ. ຮຽກຮ້ອງປະຊາຊົນກວດສອບ. ປະຊາຊົນເຂົາຈະໄດ້ປັນຍາໃສມາກວດສອບ? ເຂົາເຂົ້າບໍ່ເຖິງຂໍ້ມູນ ເຂົາບໍ່ມີອຳນາດ. ເຫັນບໍ່ລະ? ເຂົາຊິປັນຍາໃສມາກວດສອບໄດ້? ເວົ້າກໍຍັງບໍ່ໄດ້ ເຂົ້າໄປເຖິງຂໍ້ມູນກໍບໍ່ໄດ້ ມັນຊິເອົາຫຍັງມາກວດສອບ? ແຕ່ວ່າຜູ້ຄວນຈະກວດສອບນັ້ນ ແມ່ນບັກທອງລຸນເອງຄວນຈະໄປກວດສອບລູກນ້ອງມັນ. ເງິນເດືອນມຶງເທົ່າໃດ? ລາຍໄດ້ມຶງເທົ່າໃດ? ແຕ່ລະວັນມຶງໄດ້ມາຈາກໃສ? ມຶງຄ້າຂາຍຫຍັງ? ຢູ່ນີ້ເຂົາຖາມເບິດ ແຕ່ເຂົາບໍ່ໄດ້ສົ່ງຕຳຫຼວດມາເດ້. ໃນປະເທດການາດານີ້ ເຂົາສົ່ງເຈ້ຍມາໃບດຽວ ໃຫ້ເຈົ້າລາຍງານຄວາມເປັນຈິງລາຍໄດ້ຂອງເຈົ້າແຕ່ລະວັນ ແຕ່ລະເດືອນ ເຈົ້າໄດ້ມາແຕ່ໃສ? ເຈົ້າຊິຕົວະກໍບໍ່ໄດ້ ເຂົາຮູ້ເຈົ້າຢູ່ທະນາຄານ. ເຈົ້າຊິຕົວະກໍບໍ່ໄດ້ ເຂົາເຫັນເຈົ້າ ລາຍໄດ້ຂອງເຈົ້າ ໃຊ້ຈ່າຍຂອງເຈົ້າ. ນີ້ ລົດເຈົ້າມີຈັກຄັນ ບ້ານເຈົ້າມີຈັກຫຼັງ ມໍລະດົກເຈົ້າມີຫຍັງແດ່ ເຈົ້າຂາຍຫຍັງ ເຈົ້າຈັ່ງລ່ຳລວຍ. ເຂົາຮູ້ເບິດຢູ່ບ້ານອັນນີ້ນະ. ເຂົາກວດສອບ ສື່ມວນຊົນກໍກວດສອບ ແຕ່ວ່າເຂົາກໍບໍ່ໄດ້ກວດສອບປານເມືອງໄທດອກ ຢູ່ນອກນີ້. ສື່ມວນຊົນຂອງນອກນີ້ ເຂົາບໍ່ໄປລົບກວນຄົນ. ຖ້າບໍ່ໄປມີຄະດີ ຖ້າບໍ່ໄປມີເລື່ອງ ເຂົາບໍ່ເຮັດຄືເມືອງໄທ. ເມືອງໄທນີ້ກວດສອບກັນເບິດ ຈົນວ່າຢູ່ຍາກ. ອັນການກວດສອບນະ ເຂົາບໍ່ໄດ້ໄປກວດສອບແບບນັ້ນ ອັນຕາຕາລາ. ເຂົາກວດສອບ ເຂົາໃຫ້ເຈົ້າກວດສອບເຈົ້າເອງເດ້ ໃຫ້ເຈົ້າອະທິບາຍເຈົ້າເອງ. ເຂົາຮູ້ຈັກຕົວເລກຂອງເຈົ້າ ເຂົາປະເມີນໄດ້. ຖ້າເຂົາຮູ້ສົງໄສ ເຂົາຈັ່ງສົ່ງຄົນລົງມາກວດ. ຖ້າເຂົາບໍ່ສົງໄສນີ້ ແຕ່ນ້ອຍໜັກເຂົາຊິເຮັດແບບນັ້ນ. ເຂົາໃຫ້ເຈົ້າຕື່ນໂຕເອງ ໃຫ້ເຈົ້າແຈ້ງເອງ ໃຫ້ເຈົ້າລາຍງານເອງ. ນັກຂ່າວໜັງສືພິມແມ່ນຫຍັງກໍຕາມ ເຂົາຈະບໍ່ໄດ້ໄປກວດສອບແບບນັ້ນ. ເຂົາໄປເອົາຂ່າວເລື່ອງລັດຖະບານ ເຂົາໄປເອົາຂ່າວເລື່ອງອື່ນໆ ແຕ່ເລື່ອງບຸກຄົນນີ້ ເຂົາຈະບໍ່ໄປລົບຫຼູ່ ເຂົາຈະບໍ່ໄປລົບຫຼູ່. ເຫັນບໍ່ລະ? ເວັ້ນເສຍແຕ່ນັກການເມືອງບໍ ຈັ່ງຊີ້ນະ. ເຂົາກວດສອບຢູ່ ເຂົາກວດສອບນັກການເມືອງ ເຂົາກວດສອບລັດຖະບານ ກວດສອບຢູ່ ແຕ່ບຸກຄົນນີ້ເຂົາຈະບໍ່ໄປກວດສອບ. ເຂົາຈະປ່ອຍເປັນບຸກຄົນສ້າງເສດຖະກິດເອງ ແລະ ແຈ້ງລາຍງານເອງ ກົມພາສີກວດເອງ. ເຫັນບໍ່ລະ? ອັນນີ້ບ້ານເຂົາຈຶ່ງຢູ່ເຢັນເປັນສຸກ ບ້ານເຂົາຈຶ່ງບໍ່ເດືອດຮ້ອນ ບ້ານເຂົາຈຶ່ງບໍ່ຜິດບໍ່ຖຽງກັນ ຍ້ອນມັນມີຄວາມເປັນທຳ ພີ່ນ້ອງເນາະ. ເອົາຈັ່ງຊີ້ແຫຼະ ເຮົາເຫັນບໍ່ ສົມບັດຂອງລາວດຽວນີ້ ຂົນແຕ່ລະມື້ ຂົນແຕ່ລະວັນ ທາງໝຸ່ນເພເບິດ ນ້ຳໜັກບໍ່ສົນ ພ່ວງສອງຄັນຕໍ່ກັນ ໄມ້ເຕັມຄັນລົດ ບາງເທື່ອປີ້ນລົງໄປກໍບໍ່ຕົດບໍ່ສົນ ຂໍແຕ່ໄດ້ຟ້າວແກ່ອອກໜີ ຟ້າວແກ່ອອກໄປ. ຖ້າແກ່ອອກໄປບໍ່ໄວ ມັນຊິປ່ຽນແປງກ່ອນ. ແຕ່ລະມື້ເຂົາຟ້າວຈົນດີ້ນຕາຍພຸ້ນແຫຼະ ເຂົາຟ້າວຂົນໜີນະ ຂົນໄປຈົນປີ້ນລົງເຫວ ສອງຄັນສາມຄັນແກ່ພ່ວງກັນໄປ. ນີ້ແຫຼະພີ່ນ້ອງ ການກະທຳການປະພຶດຂອງພວກໂຈນທອງລຸນ ໂຈນສອນໄຊ ພວກໜ້າມືດຕາມົວອັນນີ້ ນີ້. ດັ່ງນີ້ແຫຼະພີ່ນ້ອງ ເລື່ອງຂອງມັນກໍເປັນແບບນີ້. ເອົາກັບມາໃສ່ພີ່ນ້ອງ ມາໃສ່ຢູເຄຣນບາດນີ້. ຢູເຄຣນນີ້ ຕັ້ງແຕ່ສະຫະລັດອາເມລິກາບີບໃຫ້ຢູເຄຣນຖອນອອກຈາກຄູສ ເຂົາກໍຖອນອອກມາ. ແລ້ວຕອນນີ້ເຂົາກໍຮັກສາໄວ້ດິນແດນນັ້ນ ເພື່ອຕອບໂຕ້ຣັດເຊຍ. ຣັດເຊຍຕ້ອງຂົນທະຫານ ຂົນທະຫານເກົາຫຼີເໜືອ ຂົນທະຫານຣັດເຊຍຜູ້ສຳຄັນສຳຄັນ ກອງພັນດັງໆ ເອົາມາສູ້ກັບຢູເຄຣນຢູ່ໃນແຄວ້ນຄູສນັ້ນ ຄູສນັ້ນ ພີ່ນ້ອງ. ຣັດເຊຍກໍຂົນມາເຕັມທີ່ ຫຼາຍໝື່ນຄົນ 60,000 ຄົນ. ຢູເຄຣນກໍຕຽມຈັງຫວະຕ້ອນຮັບຢູ່ນັ້ນແຫຼະ. F-16 ມາຈາກປະເທດສະວີເດັນ, ຟິນແລນ, F-16 ມາຈາກການາດາ, F-16 ມາຈາກຫຼາຍປະເທດມອບໃຫ້ ມາເຖິງແລ້ວ ກໍຫຼິ້ນງານທັນທີ ຕອບໂຕ້ອິສກັນເດີ ຕອບໂຕ້ມິໂຊຂອງຣັດເຊຍທີ່ຍິງເຂົ້າມາຫຼາຍໄດ້ຜົນ. ນອກຈາກນັ້ນແລ້ວຍັງຖະຫຼົ່ມທະຫານຣັດເຊຍທີ່ເຂົ້າມາໄລ່ລ່າມານັ້ນ ຖືກຂະບວນລົດ ຂະບວນ F-16 ແລະ ປືນໃຫຍ່ໄຮມາຕ່າງໆ ຊັດທະຫານຣັດເຊຍຕາຍເກືອນຢູ່ໃນປ່າ ພີ່ນ້ອງ. ຊາກສົບບໍ່ໄດ້ເກັບ ບາງຄົນເປັນ 2 ອາທິດ ເປັນເດືອນ ຕາຍກະແດ້ງຢູ່ໃນປ່າ ບໍ່ມີໃຜເກັບສົບຄົນ ສົບທະຫານຣັດເຊຍ. ບາງຄົນຍັງຍິງແຂ້ວກະຈອຍ ບາງຄົນກະໂຫຼກຫົວ.